ສະບາຍດີໜູໆ ຈະເລີນຊັບອອກແບບ ແລະ ຕົກແຕ່ງພາຍໃນເດີ. ມື້ນີ້ຈະພາທຸກຄົນມາເບິ່ງການອອກແບບ ແລະ ຕົກແຕ່ງຫ້ອງຄົວສະໄຕໂມເດີນເນາະ. ໂຕນີ້ກໍຈະນຳໃຊ້ເປັນວັດສະດຸເກຣດດີເລີຍເນາະ, ຈະສັງເກດເຫັນວ່າເປັນເງົາ. ຖັດມາກໍຈະເປັນຕູ້ໂຊ, ທາງດ້ານໃນກໍຈະມີໄຟເນາະ. ບານປະຕູເຮັດຈາກອາລູມີນຽມເນາະ, ສີໄວໂກເນາະໂຕນີ້ ແລະ ແກ້ວກໍຈະເປັນແກ້ວອົບໜາສອງຊັ້ນເນາະໂຕນີ້. ໜ້າໂຕະສຳລັບແຕ່ງກິນກໍຈະເຮັດດ້ວຍຫີນອ່ອນເນາະ, ຫີນໂຕນີ້ຈະເປັນຫີນອ່ອນແທ້ເນາະໂຕນີ້, ຫີນອ່ອນແທ້ໜາ ລຸ້ນນີ້ແມ່ນດີສຸດເນາະ. ສັງເກດເບິ່ງຄວາມເງົາຂອງຫີນເນາະ, ສວຍສົດງົດງາມ. ຖັດມາເນາະ ກໍຈະເປັນຕູ້ເຮືອນຄົວເນາະ, ບ່ອນທາງລຸ່ມຈະໄວ້ເປັນຕູ້ເຢັນເນາະ, ທາງເທິງຈະມີເປັນຕູ້ແບບນີ້. ມາສັງເກດເບິ່ງການເກັບຂອບເກັບຫຍັງເນາະ, ລຽບນຽນລຸ້ນນີ້ ນຽນກິບເນາະ. ສັງເກດເຫັນວ່າຈະເປັນເງົາໆເນາະ, ເພາະວ່າເຮົາໃຊ້ວັດສະດຸເກຣດດີໃນການຜະລິດເນາະລຸ້ນນີ້. ເກັບຂອບເກັບຫຍັງແບບລຽບທັງໝົດ. ດຽວເຮົາຈະມາພາມາເບິ່ງຕູ້ດ້ານລຸ່ມກັນເນາະ, ຕູ້ລິນຊັກ. ໂຕນີ້ຈະມີເປັນລະບົບຊອບໂຄດເນາະ, ໂຕນີ້ຍູ້ເຂົ້າກໍຈະຄ່ອຍໆເຂົ້າເອງ. ໂຕນີ້ກໍຈະເປັນຕູ້ດ້ານເທິງເນາະ, ລາຍໄມ້, ໂຕນີ້ເປັນລາຍໄມ້ ແຕ່ວ່າກໍຄົງດ້ວຍຄວາມເງົາຄືເກົ່າ ເພາະວ່າເຮົາໃຊ້ວັດສະດຸເກຣດດີເນາະ. ໜ້າໂຕະກໍຈະເປັນໜ້າໂຕະຫີນອ່ອນແທ້ໂຕນີ້. ສຳລັບຫ້ອງຄົວນີ້ເນາະ ໃຊ້ເປັນວັດສະດຸເກຣດດີທັງໝົດເນາະ ທີ່ເຮົາກ່າວມານີ້. ຈະສັງເກດເຫັນວ່າທຸກຊອກທຸກມຸມເນາະ ມີຄວາມສວຍສົດງົດງາມເນາະ, ເງົາງາມ. ທາງດ້ານເທິງເນາະ ເຮົາບໍ່ທັນແກະສະຕິກເກີອອກ ກໍຈະເປັນສີຂາວຄ້າຍໆນີ້ເລີຍ, ແຕ່ວ່າກໍມີຄວາມເງົາຄືກັນເບິດທຸກຈຸດ. ສຳລັບທ່ານໃດສົນໃຈກໍສາມາດສອບຖາມຂໍ້ມູນເພີ່ມເຕີມໄດ້ເດີ ໜູໆ ຈະເລີນຊັບ.